15 ນາລິກາ 20 ນາທີພີ່ນ້ອງ. 3 ໂມງ 20 ນາທີພີ່ນ້ອງ. ອີ່ແມ່ພ້ອມແລ້ວບໍ່? ພ້ອມເດ້. ອີ່ແມ່ນະພ້ອມແລ້ວພີ່ນ້ອງເອີຍ ຊິມາດູດວງ ດູດວງພີ່ນ້ອງ ລະຫວ່າງກັບອະດີດຜົວ ລະຫວ່າງຜົວເມຍ ຊິຂາດກັນເລີຍບໍ່? ພັດພາກຈາກຫຼົງກັນ ມັນຊິຫຼົງກັນເລີຍບໍ່? ມັນຊິໄດ້ມາຈາມາເວົ້າກັນ ຫຼືຊິໂງ່ຄືນມາອີກ? ຢາກຮູ້ຢາກຈັກເລື່ອງ. ມື້ນີ້ກໍມາພົບພໍ້ກັບແມ່ໝໍນາຕາລີຄືເກົ່າຄືເດີມພີ່ນ້ອງ. ມາແຕ່ປາສາດໂພດ ປະທາດໂພນໂງ່ງຮອດບ້ານເວີນຄູນ. ສະມາໂພດມາໂພແທ້ເນາະ ເນາະ ກໍໄດ້ກະດອກປວງຫັ້ນນະ. ເປັນບ້ານນາລາງ ຍ້ອນຜູ້ຊາຍ ເລາະຜ່ານມາສູ່ລຸງກິນ. ຍັງບໍ່ທັນຢາກ. ປາດກິນນ້ຳກ່ອນ ຢາກກໍໄດ້. ອີ່ແມ່ບອກວ່າອີ່ແມ່ພ້ອມແລ້ວ. ໂດຍ ພ້ອມແລ້ວ. ຖ້າຟັງ ແລະ ຖ້າຮັບຊົມພ້ອມໆກັນພີ່ນ້ອງ. ຮັບຊົມຮັບຟັງເດີພີ່ນ້ອງ ຟັງນຳກັນ ວ່າຊິເປັນຈັ່ງໃດ. ມັນຊິເປັນຈັ່ງໃດກະພີ່ນ້ອງ. ກະເປັນຄວາມເຊື່ອສ່ວນບຸກຄົນເດີພີ່ນ້ອງເດີ. ໂດຍ ຂຶ້ນກັບຜູ້ເຊື່ອເດີພີ່ນ້ອງ ອັນນີ້ກໍໄດ້. ອັນ ກະເບິ່ງຫຼິ້ນເບິ່ງຫົວໄປຫັ້ນແຫຼະ. ໂດຍ ຄຳບໍ່ ຕາມປະສາດໝູ່ຄູ່. ແມ່ນ. ເຮົາກໍເບິ່ງຕາມໄພໍ່ຫັ້ນເດ້ ວ່າມັນຊິອອກມາແນວໃດຕາມໄພໍ່ນະ. ຕາມໄພໍ່ ໄດ້ຕາມເງິນ. ຊິບໍ່ໄດ້ຕາມເງິນ ເບິ່ງຕາມໄພໍ່ແມ່ ວ່າມັນຊິອອກມາຈັ່ງໃດຫັ້ນເດ້. ຖ້າເບິ່ງ ຖ້າຊົມ ຖ້າລຸ້ນນຳກັນເດີທ່ານຜູ້ຊົມ. ລຸ້ນນຳກັນເດີພີ່ນ້ອງ ມັນຊິອອກຈັ່ງໃດກັນເດີ. ເຈົ້ານາງແມ່ໝົດຫຼາຍເວດມົນແລ້ວພີ່ນ້ອງ. ໂດຍ. ອ່ະ ສັກແມ່. ແມ່ໄດ້ບໍ່ສັກ? ກໍແມ່ນລະວະ ຊິໃຫ້ລູກນີ້ບໍ່? ແມ່ເພິ່ນບໍ່ໄປ ເດີທຸກຄົນ ພີ່ນ້ອງ ພໍໄດ້ມ່ວນ ພໍໄດ້ຊື່ນຄືເກົ່າ. ແມ່ນ ພໍໄດ້ມ່ວນ ພໍໄດ້ແກ້ເຫງົາຕາມພາສາ. ແມ່ນ ພໍສະບາຍໃຈ ພໍສະບາຍໃຈທຸກຄົນ. ໃຫ້ມັນຄັກໃນມຸກ ໃຫ້ມັນຄັກໃນໃຈ. ບໍ່ໃຫ້ກັນເດີທຸກຄົນເດີ. ບໍ່ໄດ້ຕີໄດ້ເຕືອນກັນເຮີ້ຍ. ພໍໃຈຈັ່ງໃດ. ຄວາມເຊື່ອສ່ວນບຸກຄົນ. ຄວາມເຊື່ອ ພີ່ນ້ອງ ຄວາມເຊື່ອສ່ວນບຸກຄົນ ບໍ່ວ່າກັນໄດ໋. ທຸກຜູ້ທຸກຄົນ ແມ່ນຫຍັງສອນ ສາກໄພ້ກໍບໍ່ລະອຽດປານໃດດອກ ແມ່ນຫຍັງສອນກໍບໍ່ເປັນ. ເຮີ້ຍ ປ້າ ຜົວບໍ່ຄືງາມກວ່າເກົ່າບໍ່? ບໍ່ ງາມໃດ໋. ງາມຂຶ້ນນຳເວນບໍ່ເຮີ້ຍ? ງາມຫາ ຕັດ ສະເພາະຄວາມແມ່ຮ້າງແມ່ໝ້າຍນະ ງາມເດ້ເຮີ້ຍ. ແມ່ນຄວາມງາມເດ້ບໍ່? ຄິງບາງ ຄິງບາງໄປລອຍຢູ່. ພາສາແມ່ຮ້າງ ບໍ່ໃຫ້ຫຼອນ ພາສາແມ່ຮ້າງຫຼອນນອນນຳບໍ່ຮູ້ເມື່ອ. ຟັງພຸ້ນ ຕັ້ງໃຈເບິ່ງພຸ້ນ ຂາດກັນເລີຍບໍ່? ແມ່ຮ້າງແມ່ໝ້າຍເບິ່ງໄພ້ເບິ່ງຈອມ. ໂດຍ. ເວົ້າຕາມໄພ້ເດີ ເຈົ້າບໍ່ຕ້ອງມາລັກສານ້ຳໃຈສ່ຽວເຈົ້າເດີ. ແມ່ນບໍ່? ເນາະແມ່. ເວົ້າຕາມມັນອອກເລີຍ ບໍ່ໃຫ້ເວົ້າມາກ່ຽວ. ກໍຄືສອງຈິດສອງໃຈ ລ້າງຄຸນຂາວເລີຍເນາະ. ຂາວເຫຼືອງ ຂາວເຫຼືອງຄືຊຸມນີ້ແຫຼະເນາະ. ຂາວເຫຼືອງຈັ່ງຊີ້ແຫຼະ ບໍ່ໄດ້ດຳປື້ນ. ຄັນວ່າຊິເອົາລູກເອົາເມຍເອົາບໍ່ໄດ້ດອກ. ເອົາໜ້າໄປກ່ອນ. ເວົ້າໄປເຮີ້ຍ. ເອີ ຜູ້ຍິງກຳລັງຄິດຢູ່ ຂາວເຫຼືອງ ດຳເຫຼືອງ ດຳແດງບໍ່ແມ່ນ. ຢາກນອນເດ້. ຍັງຄິດຮອດຢູ່ໃດ໋. ວ່າຊິມາແລ້ວ. ຄິດ ເອົ້າ ບໍ່ໄດ້ຂາດບໍ່ນີ້? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ບໍ່ໄດ້ຂາດ. ຜູ້ຍິງ ອັນຜູ້ສາວນັ້ນເຄີຍເຫັນເຂດນີ້ບໍ່ ອ້ວນບໍ່ ຫຼືຈ່ອຍ? ແຕ່ບໍ່ເຫັນ ຫາກໍໄດ້ຍິນແຕ່ເຂົາເວົ້າອ້ວນ ອ້ວນ. ອໍ ອ້ວນຢູ່ໄດ໋ ໄລ່ອີກກ່ອນເດີ. ສະຫຼຸບແລ້ວບໍ່ໄດ້ຂາດກັນເນາະ. ໄລ່ອີກກ່ອນ ໄລ່ອີກກ່ອນ. ແລ້ວຈັກຖາມວ່າມັນຊິເລືອກໃຜຈັ່ງຊີ້ເນາະ. ເອີ ໂດຍ ເບິ່ງເປັນຂັ້ນຕອນໄປ. ຫົກ ເຈັດ ຕອນນີ້ຍັງເລືອກຜູ້ຍິງຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຖາມວ່າຊິຄືນມາບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຄືນ. ຖ້າວ່າທາງຝ່າຍຜູ້ຍິງນະບໍ່ເປັນມັນ ບໍ່ເປັນກອຍ ບໍ່ໄດ້ ບໍ່ເອົາ ບໍ່ເອົາ ມາຄືເກົ່າ. ເດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໜຶ່ງ ຖືກໃຈອີເຖົ້າ ສອງ ສາມ ສີ່ ຫ້າ ຫົກ ເຈັດ ມາຄືເກົ່າ ເພາະວ່າຍັງໄດ້ຍິນເຂົາເວົ້າ ຍັງໄດ້ຍິນເວົ້າຢູ່ໃນຫູຢູ່ວ່າ ຖ້າວ່າໄດ້ກໍກັບມາຄືເກົ່າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໜຶ່ງ ມາຄືເກົ່າຫັ້ນແຫຼະ. ເອີ ຫາກຕອນນີ້ມັນເລືອກແມ່ຍິງ ຕອນເລືອກຜູ້ຍິງ. ຕອນນີ້ເລືອກຜູ້ຍິງ ຜູ້ຍິງ ສັບມາອີກ ເບິດຄຳຖາມແລ້ວ ລະຫວ່າງໂຕກັບຜູ້ຍິງ ມັນຊິເລືອກໃຜ? ມັນຈັ່ງຊິຮູ້. ໂດຍ. ພີ່ນ້ອງ FC ທຸກຜູ້ທຸກຄົນ ລໍລຸ້ນນຳແມ່ຍາຍສອນ ແມ່ຍາຍສອນຈາກໃຜກໍບໍ່ຢາກເປັນ ພີ່ນ້ອງ. ສ່ຳນັ້ນແລ້ວ ບໍ່ໃຫ້ໝໍໄພ້. ມີສະມາທິຢູ່ບໍ່? ລືມຖາມ. ໂດຍ ມີໄດ໋ ບໍ່ໄດ້ຂາດດອກ. ມັນຊິເລືອກໃຜເນາະ? ນາງເອົານາມໃດ? ນາງນີ້ ແມ່ຍິງ. ແມ່ຍິງເນາະ. ແມ່ຍິງເຖົ້າ. ແມ່ຍິງເຖົ້າ. ສູງເນາະ. ເຖົ້າແຮງໆ. ສູງເຮີ້ຍ ນ້ອຍສູງງາມ. ເຖົ້າເຕ້ຍ. ນ້ອຍສູງງາມໄດ໋ລາວ. ຜູ້ຍິງຄົນນັ້ນທັງເມົາຫຼັງນັ້ນ ດຳແດງບໍ່? ອັນຜູ້ຍິງນະ ຄົນອ້ວນ. ອ້ວນດຳ. ມັນກໍບໍ່ໄດ້ດຳດອກ. ທຳມະດາ ທຳມະດາ. ຂາວດຳ ຂາວດຳ ຂາວດຳ. ເອີ ຂາວດຳ ດຳແດງ ເຂົາວ່າຈັ່ງຊັ້ນ. ບໍ່ ມັນບໍ່ໄດ້ດຳດອກ. ທຳມະດາເນາະ. ທຳມະດາແຫຼະ. ຂາວດຳ. ນັ້ນແຫຼະ ຂາວກໍມີ ດຳກໍມີ. ປູນ FC ອີ່ແມ່ລໍລຸ້ນຢູ່. ໂດຍ. ລໍລຸ້ນກັນທຸກຄົນ. ລໍລຸ້ນເດີຄ່ະ. ຖາມວ່າຜູ້ບ່າວມັນຊິເລືອກໃຜ? ແມ່ນເອົານາມຜູ້ຊາຍບໍ່? ນາງນີ້ ໂອ້ ນາງກະເທີຍ. ດຽວໄລ່ກ່ອນ. ນາງກະເທີຍ ແຕ່ວ່ານາງກະເທີຍເຖົ້າ. ແຕ່ວ່າຫຼັງນະຄົນ ຂາວເຫຼືອງ ຂາວເຫຼືອງເນາະ. ບໍ່ແມ່ນຄົນດຳ. ຂາວເຫຼືອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເລືອກໃຜເອົາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເລືອກໂຕໄດ້ເຮີ້ຍ. ບໍ່? ເລືອກອີເຖົ້າ. ເລືອກເຖົ້າ. ບໍ່ມຸ້ມເນາະ. ອີເຖົ້ານີ້. ເອີ. ອີເຖົ້າວ່າຊິນອນແລກ ອີເຖົ້າຍັງຮູ້ສຶກວ່າອີເຖົ້າຍັງແປງທາງໄວ້ຢູ່. ອີເຖົ້າບໍ່ໄດ້ໄລ່ເວດມົນບໍ່ດຽວນີ້ຄະ? ເຫັນບໍ່? ຫຶ? ອີເຖົ້າໄລ່ເວດມົນຢູ່. ບໍ່ເຫັນໄດ໋ຊ່ວງນີ້ນະ. ເອີ ແມ່ນບໍ່? ແມ່ນບໍ່ແມ່? ຄືແມ່ວ່າໄດ້ ແມ່ຍັງບໍ່ໄດ້ ແມ່ຢາກປ່ອຍໄປກ່ອນ. ເພາະວ່າແຕ່ລະເທື່ອນະມັນອອກໄດ໋. ແມ່ນ. ສ່ຽວເບິ່ງນະວ່າສ່ຽວນະໄລ່ເວດມົນ. ກໍແມ່ເວົ້ານຳລູກເດ້. ເອີ. ບໍ່ເວດມົນຕອນນີ້ປ່ອຍຊະກ່ອນ. ສອງ ສາມ ສີ່ ຫ້າ ຫົກ ເຈັດ ເລືອກ ບໍ່ຕ້ອງນະ ລູກເວົ້ານະ. ເລືອກໂຕໄດ້ເຮີ້ຍ ໜຶ່ງ ສອງ ຖ້າວ່າໄປທາງໃດບໍ່ລອດມາຫາໂຕ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເລືອກຜູ້ເກົ່າ ກໍຜູ້ນີ້ແຫຼະຜູ້ເກົ່າ. ກໍອີເຖົ້ານີ້ແຫຼະ. ຊິອີໄດ້ອີກ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຍັງມີຫວັງຊິມາໄດ້ບໍ່ບອຍ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຕອນນີ້ກຳລັງຄິດ. ຂ້ອຍຕ້ອງການບໍ່ຢາກໃຫ້ມັນມາໄວ. ໂດຍ. ມັນຊິເປັນຕາມທີ່ຂ້ອຍຕ້ອງການຢູ່. ດຽວ ເນາະແມ່. ເອີ ແມ່ຄິດແມ່ກໍວ່າຈະເຮັດ ແມ່ຈະວ່າມັນຈະ ສີ່ ຫ້າ ຫົກ ເຈັດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ບໍ່ເປັນຕາມປານໃດ ຊິມາໄວກວ່າໜ້ອຍໜຶ່ງ. ຍາຍ ຊິມາໄວກວ່າໜ້ອຍໜຶ່ງ. ເອີຍ ບໍ່ໄດ້ດັ່ງໃຈ. ບໍ່ໄດ້ດັ່ງໃຈເຮົາອີກແລ້ວແມ່ເອີຍ. ເພາະວ່າມັນຄິດ ຝ່າຍຜູ້ຍິງມັນຊິບໍ່ລົງໂຕປານໃດ. ອັນນີ້ມັນບໍ່ລົງໂຕງ່າຍໃດ໋. ສົມມຸດເຮົາໜີຈາກບ້ານ ເຮົາຊິລົງໂຕແມ່ນບໍ່? ແມ່ນ. ເພື່ອຊິຕັ້ງຫຼັກຕັ້ງແຫຼ່ງ ຍັງບໍ່ລົງໂຕອີກບໍ່ບອຍ. ພີ່ນ້ອງ ບໍ່ໄດ້ດັ່ງໃຈຂ້ອຍອີກແລ້ວ. ຂ້ອຍອຸດສ່າວ່າຢາກໃຫ້ມັນໄປເຫິງໆແດ່. ແມ່ກໍວ່າຢາກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຍັງຄືເຮັດເອົາໝໍຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຍັງເລືອກຄືເກົ່າ. ອີເຖົ້າ. ເອີ ເລືອກອີເຖົ້າ. ຊິມາຕາຍຄາອົງອີເຖົ້ານີ້. ແມ່ນ ແຕ່ວ່າຜູ້ຍິງຄົນລະຄົນນັ້ນ ຄົນຂາວເຫຼືອງບໍ່ບ່າວ? ຊິປະມານນັ້ນແຫຼະ. ປະມານ ເອີ ຂາວເຫຼືອງ ຄົນດຳດອກ ຜູ້ຍິງ. ເອີ ມັນບໍ່ໄດ້ດຳເນາະ. ມັນຈະອອກຂາວເຫຼືອງຫັ້ນແຫຼະ. ເອີ ຄົນອວບຖືກແລ້ວ. ເພິ່ນວ່າລະຫວ່າງຜູ້ຍິງຄົນນັ້ນກັບຜູ້ນີ້ ເລືອກຜູ້ນີ້. ເລືອກອີເຖົ້າ. ເລືອກອີເຖົ້າ. ອີເຖົ້າດີກວ່າ. ເອີ ແຊບກວ່າ. ແຊບກວ່າ. ເອົາ ຄັນມາບາດນີ້ມັນຊິດີບໍ່ນີ້ນະ? ສາມໃໝ່ແມ່ ຖາມຄຳຖາມສຸດທ້າຍ. ຖາມໂລດ ຍັງຖາມຫຼາຍໆຢູ່. ມັນຊິດີກັນບໍ່? ຄຳຖາມສຸດທ້າຍເດີພີ່ນ້ອງ ເຮົາຊິຖ່າຍຄລິບ ເຮົາບໍ່ໄດ້ຖ່າຍຍາວ. ໂດຍ ຊິຖ່າຍແຕ່ນີ້ແຫຼະ. ເປັນຄຳຖາມສຸດທ້າຍຂອງຄລິບ. ແມ່ນ. ແຕ່ທີ່ເຫຼືອກໍຊິຖາມໄປຢ່າງອື່ນຢູ່. ຖາມຢ່າງອື່ນບາດນີ້. ນຶກແມ່ ນຶກ ຜົວຜັດງາມເດ້ທຸກຄົນ. ນຶກແມ່ວ່າມັນຊິອີຫຍັງເກາະ? ປະຜົວຜັດງາມໄດ໋. ຂ້ອຍຊິຖາມວ່າອີຫຍັງເກາະນະແມ່? ຖາມຫຍັງເກາະເມື່ອກີ້ນະ? ລືມລະ. ຈັກ ຮູ້ແຕ່ວ່າສຸດທ້າຍ ລືມ. ເອີ ມັນຊິດີບໍ່? ມັນມາຊິດີກັນບໍ່? ຖ້າພະອາທິດໜຶ່ງທ່ຽງ. ໂດຍ ສາທຸ ກັບຊິດີນຳກັນ ກໍເຫັນໃນໄພໍ່ນີ້ແຫຼະ ພີ່ນ້ອງ ໄດ້ໃນມືນີ້ແຫຼະ. ບັກຫຼ້າເອີຍ. ເດີ ມາຫາອີເຖົ້າ. ແຕ່ພວກເຂົາອັນ ຜົວປະພັດງາມນະ ມັນມີສີຂຶ້ນປັບເລີຍທຸກຄົນ. ເກົ່ານີ້ນະ. ລະຫວ່າງຜູ້ໃໝ່ກັບຜູ້ເກົ່ານະ ສູສີກັນ ຈັກຊິເລືອກຈັ່ງໃດນີ້ ເລືອກບໍ່ຖືກ. ຕອນນີ້ນະ ຕອນນີ້ນະ ນີ້ເດ້ ເລືອກບໍ່ຖືກ ຊິຢູ່ຫຼືຊິໄປຈັ່ງໃດ ມັນກໍເລີຍໄປກ່ອນ. ແມ່ນ. ຄຳຖາມກໍຄື ໃນກໍລະນີມັນກັບມານະ ຊິດີກັນຢູ່ບໍ່? ຊິຮັກຊິຫອມກັນຢູ່ບໍ່? ຊິຫອມແກ້ມ ຊິກອດກັນຄືເກົ່າບໍ່? ຢ່າວ່າຕິ ຈະເປີດໄປເປີດມາໄປເຫັນຂ້ອຍພະວໍຢູ່ນະຫັ້ນນະ. ອັນນີ້ໄດ໋ນີ້ນະ ຕ້ອງເຫັນແຫຼະຫັ້ນນະ ອີ່ຫຼີແມ່ເອີຍ. ຂ່າວເລື່ອງເນາະ. ໂອ້. ເປີດໄປເປີດມາໄປເຫັນຂ້ອຍພະວໍຢູ່. ດີບໍ່ດີນັ້ນ ຈິດນະ ນາງຄິດໄປໃສ່ຜູ້ນັ້ນ ແລ້ວນາງກໍຊິເຫັນຜູ້ນັ້ນອີກ. ຖ້າວ່າກັບຄືນມາຊິດີບໍ່? ຊິດີນຳກັນບໍ່? ຊິດີໄດ້ບໍ່ບອຍ? ໜຶ່ງ ສອງ ສາມ ສີ່ ຊິກອດລັດຟັດວຽງ. ແມ່ນ. ຈັດໃຫ້ທຸກຄືນ. ບໍ່ເວັ້ນວ່າງ. ຄືກັບມາດີກວ່າເກົ່າເດ້ ຄືຜົວໃໝ່ເມຍໃໝ່. ກໍກັບມາບັດນີ້ນະ. ຜົວໃໝ່ເມຍໃໝ່. ເພາະວ່າໄປຫາມາກໍເຫິງເຕີບເລີຍເດ້. ເຫິງເຕີບແລ້ວ. ໄປຕາກແນວຄິດເບິ່ງເນາະ. ໄປກໍຄິດຮອດຈ້ອຍໆ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ກໍຄິດວ່າ ມື້ໃດມື້ໜຶ່ງນີ້ແຫຼະທີ່ໂຜ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເພາະວ່າໃນໃຈຍັງຫຸ້ມໆຢູ່ເດ້ ໃນໃຈນີ້. ມັນຊິມາເອງ. ມາເອງຄືເກົ່າຫັ້ນແຫຼະ. ໂດຍທີ່ອີເຖົ້າບໍ່ໄດ້ໄລ່ເວດມົນຮອບນີ້. ບໍ່ ບໍ່ ບໍ່ໄດ້ໃສ່ ເຂົາວ່າຕາມຈິງເລີຍແມ່. ແມ່ຢາກປ່ອຍມັນໄປຊິ. ໂດຍແມ່ ແມ່ງາມແຮງ ງາມທີ່ສຸດໃນປັດຕະພີ ບໍ່ມີໃຜງາມສ່ຳແມ່ແລ້ວ. ໜຶ່ງ ສອງ ສາມ ແມ່ນັ້ນງາມອີ່ຫຼີ. ຄິດຢູ່ວ່າລະຫວ່າງຄົນນັ້ນກັບຄົນນີ້ ຈັກຊິເລືອກໃຜມາ ເລືອກໂຕໄດ້ ໜຶ່ງ ສອງ ສາມ ສີ່ ນາງນີ້ງາມກວ່າ. ນາງນີ້ງາມກວ່ານີ້. ພີ່ນ້ອງ FC ຟັງເອົາເດີ ນາງງາມກວ່າ. ແມ່ໝໍເພິ່ນເວົ້າ ຂະໜາດອີນະອວບຂາວຍັງບໍ່ງາມກວ່າ. ຍັງບໍ່ເທົ່ານີ້. ນີ້ຊະນະ. ໂດຍ ໂອ້ຍ ເວົ້າຕາມໄພໍ່ພີ່ນ້ອງ ເວົ້າຕາມໄພໍ່ ເວົ້າຕາມໄພໍ່ທຸກຄົນ. ທາງ FC ຢາກຄອມເມັນແນວໃດກໍຄອມເມັນມາໄດ້ພີ່ນ້ອງ. ຄອມເມັນມາໄດ້ເດີພີ່ນ້ອງ. ລອງຄອມເມັນມາເບິ່ງດູພີ່ນ້ອງ ມັນ ແມ່ໝໍເພິ່ນກໍເວົ້າຕາມໄພໍ່. ຖາມອີກ ແມ່ໝໍເວົ້າຕາມໄພໍ່ ເຮົາກໍຊິໄດ້ເກັບພາບສ່ຳນີ້ກ່ອນພີ່ນ້ອງ. ໂດຍ ຈັ່ງຊິເປັນຄຳຖາມອີກຕໍ່ໄປ. ຖາມອີກ.